ພະຍາກອນອາກາດປະຈຳວັນທີ 14 ທັນວາ. ເນື່ອງຈາກວ່າໄດ້ມີຫຍ່ອມຄວາມກົດດັນອາກາດຕ່ຳເກີດຂຶ້ນຢູ່ພາກເໜືອດ້ານຕາເວັນຕົກຂອງປະເທດຈີນ, ໃກ້ກັບພາກເໜືອຂອງປະເທດລາວ, ໄດ້ແຜ່ລົງມາປະທະກັບມວນອາກາດເຢັນທີ່ເຄື່ອນທີ່ລົງມາປົກຄຸມຢູ່ທຸກພາກຂອງປະເທດລາວ ດ້ວຍກຳລັງອ່ອນຫາປານກາງ, ສົມທົບກັບກະແສລົມຕາເວັນອອກ, ຕາເວັນອອກສຽງເໜືອພັດປົກຄຸມ, ເຊິ່ງເຮັດໃຫ້ມີຝົນຕົກໃນລະດັບຄ່ອຍ ແລະ ມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກ ແລະ ສະພາບອາກາດຍັງໜາວເຢັນຢູ່ທົ່ວໄປໃນຕອນກາງຄືນຫາຕອນເຊົ້າ ແລະ ອາກາດໜາວເຢັນຫຼາຍຢູ່ບັນດາແຂວງພາກເໜືອ, ແຂວງໄຊສົມບູນ ແລະ ເຂດພູພຽງບໍລະເວນ. ພາກເໜືອດ້ານຕາເວັນອອກ, ອາກາດໜາວເຢັນຫາໜາວເຢັນຫຼາຍ, ພ້ອມມີໝອກໜາປົກຫຸ້ມຢູ່ທົ່ວໄປ ແລະ ມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 20 ສ່ວນຮ້ອຍ, ອຸນຫະພູມແມ່ນລະຫວ່າງ 7 ຫາ 23 ອົງສາ. ພາກເໜືອດ້ານຕາເວັນຕົກ, ອາກາດເຢັນຫາໜາວເຢັນ, ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປ ແລະ ຈະມີຝົນຕົກໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 20 ສ່ວນຮ້ອຍ, ອຸນຫະພູມແມ່ນລະຫວ່າງ 15 ຫາ 28 ອົງສາ. ທີ່ນະຄອນຫຼວງວຽງຈັນ, ອາກາດເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າ ແລະ ຈະມີລົມພັດແຮງຢູ່ບາງທ້ອງຖິ່ນ, ພ້ອມມີຝົນຕົກໃນລະດັບຄ່ອຍຢູ່ບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 15 ສ່ວນຮ້ອຍ, ອຸນຫະພູມແມ່ນລະຫວ່າງ 20 ຫາ 32 ອົງສາ. ພາກກາງ, ອາກາດເຢັນຢູ່ທົ່ວໄປ ແລະ ຈະມີຝົນຕົກໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 15 ສ່ວນຮ້ອຍ, ອຸນຫະພູມແມ່ນລະຫວ່າງ 17 ຫາ 32 ອົງສາ. ສຳລັບແຂວງໄຊສົມບູນ, ອາກາດເຢັນຫາໜາວເຢັນ, ພ້ອມຈະມີຝົນຕົກໃນລະດັບຄ່ອຍເປັນບາງໂອກາດ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 20 ສ່ວນຮ້ອຍ, ອຸນຫະພູມແມ່ນລະຫວ່າງ 16 ຫາ 27 ອົງສາ. ພາກໃຕ້, ອາກາດເຢັນໃນຕອນກາງຄືນຫາຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 10 ສ່ວນຮ້ອຍ, ອຸນຫະພູມແມ່ນລະຫວ່າງ 16 ຫາ 35 ອົງສາ. ສຳລັບເຂດພູພຽງບໍລະເວນ, ອາກາດໜາວເຢັນ, ພ້ອມມີໝອກໜາປົກຫຸ້ມຢູ່ທົ່ວໄປ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 10 ສ່ວນຮ້ອຍ, ອຸນຫະພູມແມ່ນລະຫວ່າງ 14 ຫາ 27 ອົງສາ.